ສະບາຍດີຊຸມເຈົ້າ, ມື້ນີ້ຂ້ອຍຊິພາຊຸມເຈົ້າມາກິນອີ່ຫຍັງ? ແກງໜໍ່ໄມ້ໃສ່ຕີນໄກ່. ຊຸມເຈົ້າ, ຂ້ອຍລະໜ້າຍແທ້ໆ ແຕ່ວ່າຂ້ອຍອັດຄລິບລະສຽງມັນບໍ່ໄດ້ແໝ. ອັດໄປຊື່ໆ ລະສຽງມັນຕັດໄປເລີຍ, ສົງໄສແບັດເບິດ. ຕໍ່ໄປນີ້ຈະເປັນສຽງພາກເດີຊຸມເຈົ້າເດີ. ແກງໜໍ່ໄມ້ມື້ນີ້ນະ ບອກເລີຍວ່າມັນແຊບອີ່ຫຼີເດ້ທຸກຄົນ. ຂ້ອຍນະມັກຄັກມັກແນ່ ແກງໜໍ່ໄມ້ໃສ່ຕີນໄກ່ນີ້ນະ. ໃຜນະມັກກິນຄືກັນແດ່ຊຸມເຈົ້າ. ທັງແກງໜໍ່ໄມ້ ທັງຕຳໝາກຫຸ່ງນີ້ຂ້ອຍມັກ ມັກ. ບໍ່ແມ່ນວ່າເວົ້າຂີ້ໂມ້ເດ້ຊຸມເຈົ້າເອີຍ. ຕອນຢູ່ລາວນະກິນແທບຄູ່ມື້. ຄິດຫຍັງບໍ່ອອກກະຊວນກັນເນາະ, ຊວນໝູ່ຊວນຄູ່ ໄປສູໄປຫາໜໍ່ໄມ້ມາແກງ, ບໍ່ຊັ້ນກະໄປສູຕຳໝາກຫຸ່ງ. ວົນວຽນຢູ່ແຕ່ນຳສອງເມນູນີ້ແໝ່ຊຸມເຈົ້າ. ມາກິນມື້ນີ້ນະກະແຊບຖືກໃຈຄັກອີ່ຫຼີເດ້ຊຸມເຈົ້າ. ຊົດເອົາ ຊົດເອົາພຸ້ນນະ. ໂອ້ຍ ບອກເລີຍວ່າຖືກໃຈຄັກອີ່ຫຼີ, ໂດຍສະເພາະກິນກັບເຂົ້າໜຽວຮ້ອນໆ ໂອ້ຍ ມັນເຂົ້າກັນຄືຫຍັງນີ້. ຖ້າໃຜມັກກິນຄືກັນນະ ຢ່າລືມຄອມເມັນບອກເດີ. ຊ່ວງນີ້ຝົນແຮງຕົກຢູ່ຊຸມເຈົ້າ, ໜໍ່ໄມ້ກະກຳລັງອອກແນ່ນອນ. ຫຼືຄລິບໜ້າຂ້ອຍອາດຊິພາຊຸມເຈົ້າໄປຫາໜໍ່ໄມ້ກະເປັນໄດ້ເນາະ. ຄລິບນີ້ນະ ຕັ້ງແຕ່ມື້ວານພຸ້ນໃດ໋ຊຸມເຈົ້າ, ຕັ້ງແຕ່ຂ້ອຍກິນເຂົ້າທ່ຽງມື້ວານນີ້ພຸ້ນນະ. ຂ້ອຍເພິ່ງຈະມີເວລາມາຕັດຄລິບລົງເມື່ອຕອນເຊົ້ານີ້ເອງໄດ໋. ຈະຫາມາຮູ້ວ່າຄລິບເຈົ້າຂອງນະມັນບໍ່ມີສຽງ. ໂອ້ຍ ຈະແມ່ນເສຍດາຍ ແລະກະເຫຼືອໃຈເຈົ້າຂອງຄັກແໝ່ຊຸມເຈົ້າ. ເຫຼືອໃຈຄັກເຫຼືອໃຈແນ່, ມາເບິ່ງຄລິບເຈົ້າຂອງລະສຽງມີແຕ່ຕອນຕົ້ນຄລິບ, ຫຼັງຈາກນັ້ນກະບໍ່ມີສຽງເລີຍຈົນຈົບຄລິບ. ໂອ້ຍ ເຫຼືອໃຈຄັກ, ສົງໄສແບັດໄໝ້ເບິດເນາະຊຸມເຈົ້າ. ແກງໜໍ່ໄມ້ມື້ວານນີ້ແຊບຄັກແນ່ເດີ, ກິນນີ້ແຊບໆ ຫຍ້ຳຕ້ວຍໆ ຄັກແນ່ເດີຊຸມເຈົ້າເດີ. ຖ້າໃຜຫິວກະຢ່າລືມໄປເອົາເຂົ້າມາກິນນຳກັນເດີຊຸມເຈົ້າ. ຄລິບນີ້ກະຈົບໄປດ້ວຍຄວາມເສຍດາຍເນາະ, ບອກເລີຍວ່າເສຍດາຍຄັກເສຍດາຍແນ່. ຄລິບນີ້ກະຂໍລາກ່ອນເດີຊຸມເຈົ້າເດີ, ເພາະວ່າຄິດຄອນເທັນກະບໍ່ຄ່ອຍອອກແລ້ວເນາະຊຸມເຈົ້າ. ຫົວນີ້ຕື້ໄປເບິດແລ້ວ, ບໍ່ຈັກຊິລົງອີ່ຫຍັງລະແຕ່ລະມື້ນະ. ໂອ້ຍ ຄລິບນີ້ກະຂໍລາແລ້ວເດີຊຸມເຈົ້າເດີ.